ກຳລັງຮອດຕົວເມືອງທ່າແຕງພີ່ນ້ອງເອີຍ. ຈັກມາເຢັນແທ້ເດ້ ຄິດວ່າລົດຕຳຫຼວດຊະດອກ ທີ່ແທ້ລົດສຸກເສີນ ລົດພະຍາບານນັ້ນນະ. ມັນເຢັນນີ້ ຢາກວ່າຊ້ຳໆກັນເລີຍພີ່ນ້ອງເອີຍເນາະ ມື້ທີ່ວ່າແມ່ພິມເພິ່ນມານັ້ນນະ ມາຄັ້ງແລກນັ້ນນະ ຊ້ຳກັນເລີຍ. ເພາະວ່າມື້ເພິ່ນມານັ້ນນະ ເປັນບ້ານຂອງບ່າວເມກພີ່ນ້ອງເອີຍເນາະ. ເພາະວ່າບ້ານບ່າວເມກກັບບ້ານບ່າວໂກນີ້ຫ່າງກັນປະມານ 3 ຫາ 4 ຫຼັກນີ້ແຫຼະ ປະມານນັ້ນ. ຊິອັບເດດສັນຈອນເນາະພີ່ນ້ອງເນາະ ສັນຈອນຂອງລາວເຮົາເນາະພີ່ນ້ອງເນາະ ການເດີນທາງ ຫຼືວ່າການສັນຈອນນັ້ນແຫຼະພີ່ນ້ອງເອີຍ. ປ້າຍຫຍັງ ປ້າຍຫຍັງກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ບາງທີມີປ້າຍນັ້ນເພິ່ນບໍ່ເຂົ້າໃຈເດ້ ເພາະວ່າການສັນຈອນມັນຕ່າງກັນເດ້ ປະເທດລາວກັບປະເທດໄທເນາະພີ່ນ້ອງເນາະ. ພີ້ແຫຼະເຮືອນຊານພີ່ນ້ອງເນາະ ຜູ້ໃດແດ່ຍັງບໍ່ທັນເຫັນ ອັນນີ້ກໍເປັນຫ້ອງຂອງບ່າວໂກເອງນັ້ນແຫຼະພີ່ນ້ອງ. ນີ້ ບ່ອນນີ້ນີ້ແຫຼະ ແຕ່ກີ້ກໍເປັນຫ້ອງຂອງນ້ອງຊາຍ ຊາຍຫຼ້າ ຊາຍຫຼ້າຊາຍກາງກໍແມ່ນພີ່ນ້ອງເນາະ. ບໍ່ມີໃຜຢູ່ເຮືອນຢູ່ຊານພີ່ນ້ອງເອີຍ. ເພາະວ່າຢູ່ເຮືອນໄມ້ເນາະພີ່ນ້ອງເນາະ ຖ້າວ່າຢູ່ເຮືອນໄມ້ຫັ້ນ ມັນຊິເຢັນກວ່າພີ່ນ້ອງເນາະ. ຖ້າວ່າເປັນຢູ່ເຮືອນກໍ່ອີ່ຫຍັງຫັ້ນ ມັນຊິອຸ່ນກວ່າພີ່ນ້ອງເນາະ ມັນແຕກຕ່າງກັນຫຼາຍ. ມັນຈະມາເຢັນແທ້ ເຢັນບາ ເຢັນພິລຶກພິໂລ. ມັນເຢັນໂຄດໆເລີຍ ໂຄດເຢັນເລີຍກໍວ່າໄດ້. ນີ້ ເພາະວ່າຈາກນີ້ໄປບ້ານ ຫຼືວ່າໄປທ່າແຕງກໍປະມານຢູ່ 18 ກິໂລ ຫຼືວ່າ 18 ຫຼັກນັ້ນເອງພີ່ນ້ອງເອີຍເນາະ. 18 ຫຼັກ ຈາກທ່າແຕງໄປອັນນີ້ ບ້ານບ່າວໂກອີກປະມານ 10 ປາຍຄືກັນ 10 ປາຍຫຼື 20 ປາຍນີ້ແຫຼະ ລືມຄືກັນແຫຼະ. ໂອ້ຍ ມາເຢັນແທ້ ເຢັນໂຄດໆ. ເຫັນບໍ່ມືນີ້ ຈົນວ່າຍັດເຂົ້າຈັ່ງຊີ້ເລີຍນີ້ ຈັກເຫັນຢູ່ບໍ່ໃນກ້ອງ. ອັນແຕ່ວ່າບໍ່ເຫັນແຫຼະ ມັນໜາວ. ແຕ່ມື້ວານນີ້ຢາກຄ່ຳແດ່ຈັກໜ້ອຍໜຶ່ງເນາະພີ່ນ້ອງເນາະ ມື້ວານນີ້. ຖ້າເບິ່ງມື້ນີ້ ຊິກັບບ້ານຄ່ຳບໍ່? ໂອ້ຍ ໂອ້ ຕາກມັນຕາກຫຍັງພີ່ນ້ອງເອີຍ. ຕອນນີ້ຍັງກຳລັງຮອດບ້ານໃໝ່ລິດສຳພັນ ຕາກມັນ. ໂທ້ ອັນນີ້ປານນີ້ກໍຍັງບໍ່ທັນໄດ້ກູ້ຢູ່ ມັນນີ້ກໍໄດ້ ບໍ່ຢ້ານມັນເສຍບໍ່? ໂອ້ ໂທ້ ສວນມັນຕົ້ນ. ໂອ້ ທາງນີ້ໄປທ່າແຕງນະພີ່ນ້ອງເນາະ ລົງໄປນີ້ແມ່ນວ່າໄປເຊກອງ ແລ້ວກໍຈະມີໝ່ອງຈຸດແຍກທາງ ບ່ອນທ່າແຕງມີຈຸດແຍກທາງໄປສາລະວັນແດ່ ໄປສາລະວັນ ແລ້ວກໍໄປປາກເຊ ໄປທາງສາລະວັນເມືອສະຫວັນນະເຂດກໍໄດ້ ທາງປາກເຊເມືອສະຫວັນນະເຂດກໍໄດ້ ສອດກັນເບິດ. ແຕ່ວ່າຕອນນີ້ເລກທາງ 16 ນະພີ່ນ້ອງເນາະ ໃນ GPS ເພິ່ນ. ຕໍ່ໄປບ້ານກັບກອກພີ່ນ້ອງ ນີ້ໆ ປັບ ແຕ່ລະບ້ານມັນຈະມີບ້ານ ມີປ້າຍຊື່ບ້ານດອກພີ່ນ້ອງເນາະ ເຂົາຈະຂຽນໄວ້ ບ້ານກຳກອກ. ໂອ້ໂທ້ ອຸ້ຍ ເມື່ອຄ່ຳກວ່ານີ້ໜ້ອຍໜຶ່ງກໍໄປບໍ່ໄດ້ພີ່ນ້ອງເນາະ ເພາະວ່າມັນ ເອົ້າ ໂທ້ ດັງໄຟໃຫ້ງົວເລີຍ ແບບມັນເຢັນເກີນຫັ້ນນະ. ທາງເຂົ້າໄປບ້ານໜອງເດີມພີ່ນ້ອງ ນີ້ໆ ໄປພຸ້ນ ເຂົ້າໄປບ້ານໜອງເດີມ ໜອງເດີມ ແລ້ວກໍເຂົ້າໄປເລີຍ ຕົງໄປເລີຍ ແລ້ວກໍເຂົ້າໄປໜອງກັນ ແລ້ວກໍເຂົ້າໄປທົ່ງຫວາຍກໍແມ່ນ ເສັ້ນນັ້ນກໍໄດ້ຄືກັນພີ່ນ້ອງເນາະ. ໂອ້ຍ ມັນໜາວ ມັນເຢັນ ຊິຖ່າຍບາງຊ່ວງບາງຕອນເດີພີ່ນ້ອງເດີ. ປັບ ມາບ້ານກະປືພີ່ນ້ອງເອີຍ. ເປີດພາບມາກໍຮອດບ້ານກະປືແລ້ວ. ໂອ້ ຕາຍ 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 ໂອ້ ແນວໃດເນາະ ຂັບລົດແບບນັ້ນເນາະ ແຮ່ງມີລູກນ້ອຍທາງຫຼັງອີກຊ້ຳ. ໂທ້ ໃຈຕົນແທ້ ເມົາບໍ່ ຫຼືແນວໃດ? ບ້ານກະປືພີ່ນ້ອງເອີຍ. ປ້າ ແມງໄມ້ນີ້ກໍເຂົ້າຕາເລີຍຢູ່. ເປີດພາບມາພີ່ນ້ອງເອີຍ ຮອດຕົວເມືອງທ່າແຕງ ຮອດທ່າແຕງແລ້ວ. ອ້າໂທ້ ມາໜາວແທ້ບັດນີ້. ເອີຍ ມັນໜາວແທ້ເດ້ພີ່ນ້ອງເອີຍ ມັນໜາວເກີນຫັ້ນນະ. ໂອ້ຍ ທາງແວ່ນະພີ່ນ້ອງເນາະ ລ້ຽວໄປຂວາມືນີ້ແມ່ນສາລະວັນນີ້ ລົງໄປນີ້. ເຮົາຊິລ້ຽວເບື້ອງເທິງພີ້ ເບື້ອງຊ້າຍມືພີ່ນ້ອງເອີຍ ໄປບ້ານເຮົາ ປາກຊ່ອງ ປາກເຊ ພີ່ນ້ອງເອີຍ ພີ້ທາງນີ້. ໂອ້ຍ ມັນໜາວເລີຍ ໜາວໂຄດໆເລີຍ ໜາວຫຍັງກະດັກກະດອກ. ກຳລັງຮອດຕົວເມືອງທ່າແຕງພີ່ນ້ອງເອີຍ. ຈັ່ງມາເຢັນແທ້ເດ້. ນີ້ຄືຕົວເມືອງທ່າແຕງເນາະພີ່ນ້ອງເນາະ. ບາງຜູ້ບາງຄົນກະຊິໄດ້ເຄີຍເຫັນ ບາງຄົນກະບໍ່ໄດ້ເຄີຍເຫັນເນາະ. ມື້ອື່ນຕອນແຈ້ງ ດຽວຊິບອກກົດລະບຽບເນາະພີ່ນ້ອງເນາະ ກົດລະບຽບໃນການເດີນທາງຢູ່ໃນປະເທດລາວເນາະພີ່ນ້ອງເນາະ ຫຼືວ່າການສັນຈອນໃນປະເທດລາວເຮົາພີ່ນ້ອງເອີຍ ຊິຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງການຕິດປອກຕິດປ້າຍນັ້ນເອງພີ່ນ້ອງເອີຍ. ຫາດປາໂດ ຫາດປ່າບ່າວໂກ. ດຽວເຈີກັນພີ່ນ້ອງ ຢູ່ບ້ານບ່າວໂກນຳພີ່ນ້ອງເນາະ. ໄປ let's go. ເປີດພາບມາພີ່ນ້ອງເອີຍ ຄິດວ່າລົດຕຳຫຼວດຊະດອກ ທີ່ແທ້ລົດສຸກເສີນ ລົດພະຍາບານນັ້ນນະ. ໂອ້ໂທ້ ຕອນນີ້ບ່າວໂກມາຮອດບ້ານຫຼັກຂາວເດີພີ່ນ້ອງເດີ ບ້ານຫຼັກຂາວຕິດຊາຍແດນເນາະພີ່ນ້ອງເນາະ ຊາຍແດນກັບບ້ານເລເຈືອງເນາະພີ່ນ້ອງເນາະ. ຊາຍແດນຕໍ່ຊາຍແດນ ຊາຍແດນເມືອງທ່າແຕງກັບເມືອງປາກຊ່ອງພີ່ນ້ອງເອີຍ ບ້ານຫຼັກຂາວນີ້. ໂອ້ໂທ້ ໂອ້ຍ ມັນເຢັນແລ້ວພີ່ນ້ອງເອີຍ ເພາະວ່າມັນຊິຮອດບ້ານ ມັນຊິຮອດເມືອງປາກຊ່ອງແລ້ວ ເພາະວ່າມັນຊາຍແດນຕໍ່ຊາຍແດນຫັ້ນນະ. ນີ້ ຕົວທາງໜ້ານີ້ແມ່ນວ່າຊາຍແດນເດີພີ່ນ້ອງເດີ ເຂດຕໍ່ເຂດນັ້ນນະ. ມັນມາເຢັນແທ້ພີ່ນ້ອງເອີຍ ໂຄດເຢັນເລີຍ ຕອນນີ້ແຮ່ງເຢັນກວ່າອີກ. ນີ້ ຈະມີດ່ານເນາະພີ່ນ້ອງເນາະ ດ່ານຕວດນ້ຳໜັກແດ່ເນາະພີ່ນ້ອງ. ນີ້ ນີ້ ປາໂທ້ ມາ ບາດນີ້ ເປີດພາບມາກະຄືເກົ່ານັ້ນແຫຼະພີ່ນ້ອງເອີຍ. ໂອ້ໂຫ ຢາກວ່າອາກາດກະເຢັນຢາກສ່ຳກັນເລີຍຕອນນີ້ພີ່ນ້ອງເອີຍເນາະ ເພາະວ່າບ້ານນັ້ນກັບບ້ານນີ້ມັນຕິດກັນເລີຍເດ້. ຕອນນີ້ກະເຂົ້າສູ່ເມືອງປາກຊ່ອງນຳພີ່ນ້ອງເນາະ ຫຼືວ່າເຂດປາກຊ່ອງ. ບ້ານໜອງສູງ ພີ່ນ້ອງເອີຍ. ໂທ້ ເຢັນແທ້ເຢັນວ່າ. ພີ້ຄຸ້ມ ແຕ່ວ່າແຕ່ນີ້ຂຶ້ນໄປຫັ້ນ ສັດກະຫຼາຍ ພີ່ນ້ອງເອີຍເນາະ ສັດ ຢ່າງເປັນງົວ ເປັນໝູ ເປັນໝາ ຕາມທາງນັ້ນນະ ເຂົາເຈົ້າຈະປ່ອຍສັດຫຼາຍ ພີ່ນ້ອງ ທາງບ້ານບ່າວໂກນີ້ ແລ້ວກໍຄຸ້ມຕາມທາງນັ້ນ ເພາະວ່າເສັ້ນທາງມັນເພແຮງເນາະ ພີ່ນ້ອງເນາະ. ແຕ່ໜອງສູງໄປຫາໂຕເມືອງພຸ້ນ ພີ່ນ້ອງເອີຍ ເສັ້ນທາງມັນເປະເພແຮງເລີຍ ພີ່ນ້ອງເອີຍເນາະ ຍອມຮັບເລີຍ. ແລ້ວກໍສັດນີ້ກໍຫຼາຍເນາະ ພີ່ນ້ອງ. ໂອ້ຍ ອູ້ຍ ສົມມືກໍບໍ່ໄດ້ມີ ຫວ່າງນັ້ນຊື້ສົມມືຢູ່ ຈັກໄປສະເລີແຫຼະ ຈັກໄປສະໃດເດ້. ໂອ້ຍ ມັນເຢັນຂະໜາດ ພີ່ນ້ອງເອີຍນີ້ ເຫັນບໍ່? ປ່ຽນແບັດ ມືຈົນແຂງເລີຍ ພີ່ນ້ອງເອີຍ. ອູ້ຍ ປ່ຽນແບັດເຕີຣີກ້ອງ ມັນແບັດເບິດເມື່ອກີ້ນີ້ ຍາວຕໍ່. ໂອ້ຍ ນີ້ ໂທ້ ໂຄດເຢັນເລີຍ ພີ່ນ້ອງເນາະ. ເພາະວ່າຕອນນີ້ກໍເຂົ້າສູ່ເຂດປາກຊ່ອງແລ້ວ ພີ່ນ້ອງເນາະ. ນີ້ ມັນເຢັນເລີຍ ໂທ້ ນີ້ ມັນຄືເຢັນແທ້ ເຢັນວ່າແທ້ ບ້ານບ່າວໂກນີ້. ບໍ່ຮູ້ວ່າຕອນນີ້ຈັກອົງສາ ມື້ຄືນນີ້ 8 ອົງສາ ພີ່ນ້ອງເອີຍ. ຕ່ຳສຸດກະ 5 ອົງສາ ຕ່ຳສຸດ ສູງສຸດກະ 11 ອົງສາ ພີ່ນ້ອງເອີຍ ມື້ຄືນນີ້. ຊິເບິ່ງມື້ນີ້ ພີ່ນ້ອງເອີຍ ມື້ນີ້ບໍ່ຮູ້ວ່າຈັກຊິອົງສາແລ້ວ ມື້ນີ້ນີ້. ເວີຍ ອໍ ໂທ້ ມື້ອື່ນເນາະ ພີ່ນ້ອງເນາະ ຈຶ່ງຊິຜ່ານກົດລະບຽບໃນການສັນຈອນເນາະ ພີ່ນ້ອງເນາະ ໃນປະເທດລາວ ພີ່ນ້ອງເອີຍເນາະ. ແລ້ວກະມີປ້າຍຫຍັງແດ່ ປ້າຍຫຍັງແດ່ ເຂົາຕິດຕາມທາງຕາມຫຍັງ ມັນກະມີຫຼາຍ ພີ່ນ້ອງເອີຍເນາະ. ເພາະວ່າການເດີນທາງທາງຝັ່ງລາວນີ້ກະຈະຕ່າງທາງຝັ່ງໄທເນາະ ພີ່ນ້ອງເນາະ. ມັນເຢັນແທ້ເດ້ ເຢັນແທ້ເຢັນວ່າ. ຕອນນີ້ກຳລັງຮອດບ້ານໜອງສູງ ພີ່ນ້ອງເອີຍ. ບ້ານໜອງສູງ ເມືອງປາກຊ່ອງ ແຂວງຈຳປາສັກ ຫຼືວ່າຈຳປາສັກ ຫຼືວ່າປາກເຊນັ້ນເອງ ພີ່ນ້ອງເອີຍເນາະ. ເພາະວ່າບ້ານບ່າວໂກມັນຂຶ້ນກັບປາກເຊ. ນີ້ ເນາະ ຊິບີບແກນັ້ນກໍຍັງຍາກແລ້ວເນາະ. ຊິບອກທິດບອກທາງໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງນະ ພີ່ນ້ອງເນາະ. ຖ້າຕົງໄປນີ້ເນາະ ກໍຊິແມ່ນວ່າໄປປາກເຊ ພີ່ນ້ອງ ນີ້ ປາກເຊ ແລ້ວກໍເລົ່າງາມຢູ່ນີ້ ພີ່ນ້ອງເອີຍ ເລົ່າງາມນີ້ ນີ້ ເມືອງເລົ່າງາມ ແຂວງສາລະວັນເນາະ ພີ່ນ້ອງເນາະ ເບື້ອງນີ້ ນີ້ ອໍ ໂທ້ ຖ້າວ່າວຽງຈັນກໍເບື້ອງນີ້ແຫຼະ ພີ່ນ້ອງເນາະ ນີ້ ເພາະວ່າມັນໂຄ້ງໄປເດ້ ສະຫວັນນະເຂດອີກໄປເບື້ອງນີ້ ພີ່ນ້ອງເອີຍ ພີ້ທາງຫຼັງພີ້ ສະຫວັນນະເຂດທາງນັ້ນ ໂທ້ ແລ້ວກະໄປເບື້ອງນີ້ແມ່ນວ່າອັດຕະປື ພີ່ນ້ອງ ນີ້ ນີ້ ທາງນີ້ ລົງໄປນີ້ເຊກອງ ພີ່ນ້ອງ ນີ້ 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 ເບື້ອງນີ້ ເຊກອງ ມັນເຢັນນີ້ ຢາກວ່າຊ້ຳໆກັນເລີຍ ພີ່ນ້ອງເອີຍເນາະ. ມື້ທີ່ວ່າແມ່ພິມເພິ່ນມານັ້ນນະ ມາຄັ້ງແລກນັ້ນນະ ຊ້ຳກັນເລີຍ. ເພາະວ່າມື້ເພິ່ນມານັ້ນນະ ເປັນບ້ານຂອງບ່າວເມກ ພີ່ນ້ອງເອີຍເນາະ. ເພາະວ່າບ້ານບ່າວເມກກັບບ້ານບ່າວໂກນີ້ຫ່າງກັນປະມານ 3 ຫາ 4 ຫຼັກນີ້ແຫຼະ ປະມານນັ້ນ ພີ່ນ້ອງເອີຍເນາະ. ແຕ່ວ່າມັນເຢັນນີ້ ໂອ້ຍ ຢາກວ່າຊ້ຳກັນເລີຍ ເອີຍ ຄວາມເຢັນ ຄັນຢາກຮູ້ວ່າມັນເຢັນສ່ຳໃດ ອັນ ຖາມແມ່ພິມເອົາກໍໄດ້ ພີ່ນ້ອງເອີຍ ແມ່ພິມແມ່ເພັນນັ້ນນະ ມື້ເພິ່ນມາ ເພາະວ່າມື້ນັ້ນກໍເຢັນຄືກັນ ຈະວ່າມື້ດຽວກັນນັ້ນແຫຼະ ມື້ນີ້ກໍຍັງເຢັນ ໂອ້ ທຸກ ເຢັນໂຄດໆເລີຍນີ້ ອຶບ ໂທ້ ມື້ແມ່ພິມກັບແມ່ເພັນເພິ່ນມານັ້ນນະ ເຢັນຊ້ຳກັນເລີຍ ເລີ່ມເຢັນ ເລີ່ມເຢັນເຂົ້າ ບໍ່ຮູ້ວ່າຕອນນີ້ວ່າຈັກອົງສາເນາະ ພີ່ນ້ອງເນາະ. ມັນໜາວ ມັນເຢັນແຮງນະ. ໂອ້ໂຫ ເຢັນແທ້ ເຢັນຫວາ. ໂອ້ຍ ຂັບໄວບໍ່ໄດ້ແລ້ວພີ່ນ້ອງເອີຍ ຂັບຄວາມໄວ 40 ນັ້ນແຫຼະ 40 ກໍຍັງແຂງເລີຍ ມືຍັງແຂງເລີຍ ຂັບ 30 ເອົານີ້ ບໍ່ໄຫວ ມັນເຢັນເດ້. ຄັນຢາກຮູ້ວ່າມັນເຢັນສ່ຳໃດຫັ້ນ ມາໂລດພີ່ນ້ອງເອີຍ ມາເລີຍ ມາບ້ານເບົາໂກນີ້. ພີ່ເຫັນບໍ່ ເຂົາເຈົ້າດັງໄຟ ເຫັນບໍ່? ໂທ້ ດັງໄຟເອົາ ດັງໄຟຄິງ ຄວາມມັນໜາວນັ້ນນະ. ແຕ່ວ່າທາງດາກຈຶງກໍຕ່າງອີກເດ້ພີ່ນ້ອງເດ້ ທາງດາກຈຶງນັ້ນນະ ມັນແບບມີໝອກລົງ ພີ່ນ້ອງເນາະ ມີນ້ຳໝອກລົງ ມີຝົນຝອຍໄປຈັ່ງຊັ້ນ. ທາງປາກຊ່ອງນີ້ບໍ່ມີນ້ຳໝອກ ແລ້ວກະບໍ່ມີລົມອີກ ມີແຕ່ເຢັນຢ່າງດຽວພີ່ນ້ອງ. ຮອດເຮືອນຮອດຊານເພິ່ນແລ້ວ ໂທ້ ພີ່ເຮືອນຊານພີ່ນ້ອງເອີຍ ໂອ້ຍ ໂທ້ ໂທ້ ເຢັນນະ. ຈັກແມ່ຢູ່ເຮືອນຢູ່ຊານບໍ່ເດ້. ໂອ້ ມັນໜາວແທ້ພຸ້ນນະ. ປາໂທ້ ກ້າອາບບໍ່ນ້ຳແນວນີ້ນີ້. ຮຶບ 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 ໂທ້ ສູງຈາກໜ້ານ້ຳທະເລພີ່ນ້ອງເອີຍ. ຢູ່ບ້ານເບົາໂກນີ້ 987 ໜາວ ມັນໜາວ ມັນເຢັນແຮງນະພີ່ນ້ອງ. ມັນບາດຮອດ ມັນບາດຮອດແຮງ. ປາດ ມືຈົນແຂງ ມືຈົນແຂງໝົດພີ່ນ້ອງ. ຂັບລົດມາແຕ່ອັນນັ້ນພຸ້ນແຫຼະ ແຕ່ບ້ານນ້ອງນ້ອຍພຸ້ນແຫຼະພີ່ນ້ອງເນາະ. ຮອດເຮືອນຮອດຊານແລ້ວເດີພໍ່ແມ່ພີ່ນ້ອງເອີຍ. ຮອດເຮືອນຮອດຊານຂອງເບົາໂກແລ້ວພີ່ນ້ອງເນາະ. ເດີນທາງປອດໄພຢູ່ພີ່ນ້ອງເນາະ. ກະມື້ອື່ນເນາະພີ່ນ້ອງເນາະ ຖ້າໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ກະຊິອັບເດດສັນຈອນເນາະພີ່ນ້ອງເນາະ ສັນຈອນຂອງລາວເຮົາເນາະພີ່ນ້ອງເນາະ ການເດີນທາງ ຫຼືວ່າການສັນຈອນນັ້ນແຫຼະພີ່ນ້ອງ. ປ້າຍຫຍັງ ປ້າຍຫຍັງ ກະຊິຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ບາງທີມີປ້າຍນັ້ນເພິ່ນບໍ່ເຂົ້າໃຈເດ້ ເພາະວ່າການສັນຈອນມັນຕ່າງກັນເດ້ ປະເທດລາວກັບປະເທດໄທເນາະພີ່ນ້ອງເນາະ. ໂອ້ໂທ້ ຈັກພໍ່ແມ່ຢູ່ເຮືອນຢູ່ຊານບໍ່ເດ້ເນາະ. ໂອ້ຍ ມາໜາວແທ້ ໜາວແທ້ໜາວວ່າເດ້. ເອົ້າ ເຂົາລັອກປະຕູ ໜ້າຈະບໍ່ມີໃຜຢູ່ເຮືອນຢູ່ຊານພີ່ນ້ອງເອີຍ. ແບບວ່າໜາວແຮງເນາະພີ່ນ້ອງເນາະ ເຢັນ ເຢັນໂຄດໆເລີຍຢູ່ບ້ານເບົາໂກນີ້. ດຽວຄັນໃຫ້ເຂົາປະກະແຈຢູ່ພີ່ນ້ອງເອີຍ ເພິ່ນໜ້າຈະນອນຢູ່ພູຢູ່ຜານີ້ແຫຼະພີ່ນ້ອງເນາະ. ໂອ້ຍ ໂອ້ຍ ໄຂກໍຈົນຊິບໍ່ໄດ້ແລ້ວພີ່ນ້ອງເອີຍ. ເປີດຜ້າໜາ ໂອ້ ໂອ້ຍ ບໍ່ມີໃຜຢູ່ເຮືອນຢູ່ຊານພີ່ນ້ອງເນາະ. ໂທ້ ຊິກິນເຂົ້າຈັ່ງໃດເດ້ບັດນີ້? ກິນເຂົ້າຈັ່ງໃດບັດນີ້? ຫິວເຂົ້າແລ້ວເຮົານີ້. ຊິກິນເຂົ້າຈັ່ງໃດພີ່ນ້ອງເອີຍເນາະ ເພາະວ່າບໍ່ມີໃຜຢູ່ເຮືອນຢູ່ຊານ ແບບວ່າບໍ່ໄດ້ໜຶ້ງເຂົ້າໜຶ້ງນ້ຳ. ເຢັນ ທັງເຢັນທັງໜາວພີ່ນ້ອງເນາະ. ພີ້ແຫຼະເຮືອນຊານພີ່ນ້ອງເນາະ. ຜູ້ໃດແດ່ຍັງບໍ່ທັນເຫັນ ອັນນີ້ກໍເປັນຫ້ອງຂອງບ່າວໂກເອງນັ້ນແຫຼະພີ່ນ້ອງ. ນີ້ ບ່ອນນີ້ ແຕ່ກີ້ກໍເປັນໂລ່ງນີ້ແຫຼະ ເພາະວ່າຢູ່ ແຕ່ກີ້ກໍຢູ່ນຳປ້ານຳລຸງຢູ່ທ່າແຕງພຸ້ນແຫຼະພີ່ນ້ອງເນາະ. ຍ້າຍມາແລ້ວກໍມາຢູ່ນີ້ເລີຍ ເຮັດຫ້ອງເບື້ອງນັ້ນເນາະ. ພີ້ແຫຼະ ອັນນີ້ເປັນຫ້ອງຂອງນ້ອງຊາຍ ຊາຍຫຼ້າ ຊາຍຫຼ້າ ຊາຍກາງກໍແມ່ນພີ່ນ້ອງເນາະ. ພີ້ ປະມານນີ້. ອັນນັ້ນເບື້ອງນັ້ນກໍເປັນຫ້ອງຂອງພໍ່ແມ່ ນີ້ກໍເຮືອນຄົວ ພີ້ ຄົວ. ຈັກຕູ້ເຢັນນີ້ ຈັກເຢັນຢູ່ບໍ່? ບໍ່ຊົງໄດ້ນະຕູ້ເຢັນນີ້. ບໍ່ມີຫຍັງ ວ່າງເປົ່າ. ໂອ້ຍ ເໝັນຊັບ ເໝັນຊັບ ແບບມັນບໍ່ໄດ້ ຕູ້ເຢັນມັນເພເລີຍ. ອີ ບ່ອນນ້ຳດື່ມ ບໍ່ມີໃຜຢູ່ເຮືອນຢູ່ຊານ ພີ່ນ້ອງເອີຍ. ເພາະວ່າຢູ່ເຮືອນໄມ້ເນາະ ພີ່ນ້ອງເນາະ. ຖ້າວ່າຢູ່ເຮືອນໄມ້ຫັ້ນ ມັນຊິເຢັນກວ່າ ພີ່ນ້ອງເນາະ. ຖ້າວ່າເປັນຢູ່ເຮືອນກໍ່ອີ່ຫຍັງຫັ້ນ ມັນຊິອຸ່ນກວ່າ ພີ່ນ້ອງເນາະ. ມັນແຕກຕ່າງກັນຫຼາຍ. ເພາະວ່າຍາມເຊົ້າອີ່ຫຍັງນີ້ ນ້ຳໝອກມັນຊິລົງໃສ່ສັງກະສີຫັ້ນນະ ມັນຊິລົງໄປ ມັນເຢັນ ບັດນີ້ພີ່ນ້ອງ. ບາງຄັ້ງມັນກໍຍ້ອຍໃສ່ຫົວແລ້ວ ປອກໆ ແລ້ວພີ່ນ້ອງເອີຍ. ກໍປະມານນີ້ນະພີ່ນ້ອງເນາະ. ແຕ່ວ່າເຮືອນກໍ່ກໍຍັງບໍ່ທັນແລ້ວ ຍັງດົນຢູ່ພີ່ນ້ອງເອີຍ. ເພາະວ່າບໍ່ມີງົບມີຫຍັງຫັ້ນນະພີ່ນ້ອງເອີຍ. ກໍປະມານນັ້ນ. ມື້ນີ້ກໍມາຄ່ຳຄືເກົ່າຄືເດີມພີ່ນ້ອງ. ມື້ວານກໍຄ່ຳ ມື້ນີ້ກໍຄ່ຳເນາະ. ແລ້ວກໍກິນເຂົ້າຈັ່ງໃດລະມື້ນີ້? ຫຸງເອົາບໍ່? ຫຸງເຂົ້າເອົາ ເພາະວ່າບໍ່ມີໃຜຢູ່ເຮືອນຢູ່ຊານພີ່ນ້ອງເອີຍ. ເພາະວ່າພໍ່ແມ່ກໍຢ້ານລາວໄປນອນພູ ນອນພຸ້ນ ຢູ່ເທິງພູເທິງນາພຸ້ນແຫຼະພີ່ນ້ອງເນາະ. ຢ້ານເພິ່ນຍາມຮົ້ວຍາມສວນເພິ່ນນັ້ນແຫຼະ ເພິ່ນບໍ່ໄດ້ເມືອ. ບັດນີ້ກະທາງບ່າວໂກເອງກະຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປນຳພີ່ນ້ອງເນາະ. ແລ້ວກະຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ຢ່າຂ້າມໂຄສະນາເນາະພີ່ນ້ອງເນາະ. ນັ້ນແຫຼະຄືກຳລັງໃຈໃຫ້ບ່າວໂກພີ່ນ້ອງເນາະ. ບ່າວໂກຂໍຕົວລາໄປກ່ອນພີ່ນ້ອງເນາະ. ກໍຢ່າລືມຝາກກົດໄລ ຫຼືວ່າຖ້າເບິ່ງຄລິບຕໍ່ໆໄປນຳພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ. ບາຍບາຍ.